ຄະນະນັກກິລາກະຕໍ້ ເຂົ້າລາຍງານທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ຫຼັງສ້າງຜົນງານຄວ້າສອງຫຼຽນຄຳທີ່ ສປ ຈີນ. ວັນທີ 3 ຕຸລາ 2025, ທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ໃຫ້ກຽດຕ້ອນຮັບ ທ່ານ ສັນຕິສຸກ ສິມມາລາວົງ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ປະທານສະຫະພັນກິລາກະຕໍ້ ແລະ ຊິນລ່ອນແຫ່ງຊາດລາວ ພ້ອມດ້ວຍຄະນະບໍລິຫານງານສະຫະພັນ, ຄູຝຶກ ແລະ ນັກກິລາ ໃນໂອກາດສຳເລັດການເຂົ້າຮ່ວມແຂ່ງຂັນກະຕໍ້ ທີ່ເມືອງໜານໜິງ ແຂວງກວາງຊີ ສາທາລະນະລັດປະຊາຊົນຈີນ ລະຫວ່າງວັນທີ 26 ຫາ 30 ກັນຍາ 2025 ທີ່ຜ່ານມາ, ເຊິ່ງນັກກິລາທີມຊາດລາວລົງແຂ່ງຂັນ ສາມາດຍາດໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ. ໂອກາດນີ້, ປະທານສະຫະພັນກິລາກະຕໍ້ ແລະ ຊິນລ່ອນແຫ່ງຊາດລາວ ໄດ້ລາຍງານຕໍ່ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາວ່າ ການແຂ່ງຂັນ China Sepak Takraw Open of ລ້ານຊ້າງແມ່ຂອງ Corporation ໄດ້ຈັດຂຶ້ນທີ່ເມືອງໜານໜິງ ແຂວງກວາງຊີ ລະຫວ່າງວັນທີ 26 ຫາ 30 ກັນຍາ 2025 ໂດຍມີບັນດາປະເທດເຂົ້າຮ່ວມທັງໝົດຫ້າປະເທດ ແລະ ຫົກພາກສ່ວນ ຄື ລາວ, ຫວຽດນາມ, ໄທ, ກຳປູເຈຍ, ສປ ຈີນເຈົ້າພາບ ແລະ ທີມກິລາຈາກແຂວງກວາງຊີເຈົ້າພາບ. ມີລາຍການແຂ່ງຂັນທັງໝົດສີ່ລາຍການ. ລາວເຮົາໄດ້ສົ່ງຄະນະນຳ ແລະ ຄູຝຶກ, ກຳມະການຕັດສິນ ແລະ ນັກກິລາເຂົ້າຮ່ວມທັງໝົດ 16 ຄົນ, ຍິງສີ່ຄົນ. ຜ່ານການແຂ່ງຂັນຕົວຈິງ, ນັກກິລາທີມຊາດລາວສາມາດຍາດໄດ້ສອງຫຼຽນຄຳ ຈາກລາຍການທີມດ່ຽວຊາຍ ແລະ ທີມສີ່ຄົນຊາຍ, ໜຶ່ງຫຼຽນເງິນຈາກລາຍການທີມດ່ຽວຍິງ ແລະ ໜຶ່ງຫຼຽນທອງ, ໄດ້ຮັບຂັນສີໜ່ວຍ ແລະ ເງິນລາງວັນລວມ 21,600 ຢວນ ຫຼື ປະມານ 60 ລ້ານກີບ. ແນວໃດກໍຕາມ, ຜົນສຳເລັດທີ່ກ່າວມານັ້ນ ກໍຍ້ອນໄດ້ຮັບການຊີ້ນຳນຳພາຈາກຂັ້ນເທິງ ແລະ ການສະໜັບສະໜູນຊ່ວຍເຫຼືອຈາກກະຊວງສຶກສາທິການ ແລະ ກິລາ, ພ້ອມທັງການປະສານງານກັນຢ່າງກົມກຽວກັບປະເທດເຈົ້າພາບ, ເຮັດໃຫ້ໄດ້ຮັບການຊ່ວຍເຫຼືອທາງດ້ານງົບປະມານໃນການເຂົ້າຮ່ວມແຂ່ງຂັນ, ໂດຍສະເພາະຄ່າເດີນທາງໄປກັບລະຫວ່າງປະເທດ, ເຊິ່ງເປັນຂໍ້ສະດວກອັນສຳຄັນໃນການເຂົ້າຮ່ວມແຂ່ງຂັນຄັ້ງນີ້. ພ້ອມກັນນັ້ນ, ກໍຍັງໄດ້ຮັບທິດຊີ້ນຳຈາກຄະນະບໍລິຫານງານສະຫະພັນ, ເຮັດໃຫ້ນັກກິລາມີຈິດໃຈຮັກຊາດ ແລະ ຄວາມສູ້ຊົນ, ຈົນປະສົບຜົນສຳເລັດໃນເວທີລະດັບພາກພື້ນ ແລະ ສາກົນ, ເປັນສິ່ງເອກອ້າງທະນົງໃຈໃນຄວາມເປັນຊາດລາວ ແລະ ສ້າງກຽດຊື່ສຽງມາສູ່ປະເທດຊາດ. ໂອກາດນີ້, ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ຕີລາຄາສູງຕໍ່ຜົນງານດັ່ງກ່າວ, ເຊິ່ງເປັນກຽດສັກສີ ແລະ ຊື່ສຽງມາສູ່ປະເທດຊາດ, ພ້ອມທັງເນັ້ນໜັກໃຫ້ຄະນະບໍລິຫານງານສະຫະພັນ ຈົ່ງສືບຕໍ່ຮັກສາມູນເຊື້ອ, ພ້ອມກັນເສີມຂະຫຍາຍສ້າງຜົນງານໃຫ້ປະເທດຊາດຢ່າງຕໍ່ເນື່ອງ, ໂດຍທ່ານລັດຖະມົນຕີເອງກໍໃຫ້ຄຳໝັ້ນສັນຍາວ່າ ໃນຕໍ່ໜ້ານີ້ຈະສືບຕໍ່ສົ່ງເສີມກິລາມວນຊົນ ແລະ ກິລາທີ່ເປັນປາຍແຫຼມຂອງລາວໃຫ້ເຕີບໃຫຍ່ເຂັ້ມແຂງ ແລະ ສາມາດໄປແຂ່ງຂັນໃນລະດັບພາກພື້ນ ແລະ ສາກົນຢ່າງມີຜົນສຳເລັດຕາມເປົ້າໝາຍທີ່ວາງໄວ້.